ໂອເຄ ສະບາຍດີເນາະ, ມື້ນີ້ຂ້ອຍຈະມາແນະນຳການຄິດໄລ່ຄະແນນລວມ, ຄະແນນສະເລ່ຍ ແລ້ວກໍຈັດອັນດັບທີ່ເນາະ ໃນໂປຣແກຣມ Excel ເນາະ. ໂອເຄ ໃນທີ່ນີ້ຂ້ອຍໄດ້ເຮັດໂຄງມາປະມານນີ້ເນາະ, ຂໍ້ມູນອອກມາເພື່ອຈະໄປຄິດໄລ່ເນາະ. ໃນທີ່ນີ້ກໍຄືມີສາມຫ້ອງທີ່ຕ້ອງໄລ່ ກໍຄືລວມຄະແນນຫັ້ນ ແລ້ວກໍສະເລ່ຍ ແລ້ວກໍຈັດອັນດັບທີ່ເນາະ. ຄືຕົວສີເຫຼືອງນີ້ເນາະ ຕົວທີ່ຈະໄປຄິດໄລ່ຫັ້ນ. ໃນທີ່ນີ້ກໍຄືສູດລວມຈະໃຊ້ເປັນສູດ SUM ເນາະ, ແລ້ວກໍສູດສະເລ່ຍນີ້ມັນຈະໃຊ້ເປັນ average, ຈັດອັນດັບທີ່ນີ້ຈະໃຊ້ເປັນສູດຂອງ rank ຕົວນີ້ເນາະ. ໂອເຄ ສຳລັບວິທີການເປັນແນວໃດນັ້ນ ແມ່ນເຮົາຈະໄປເບິ່ງນຳກັນເລີຍເນາະ ໃນໂປຣແກຣມ Excel. ໂອເຄ ກ່ອນອື່ນກໍເຂົ້າໄປທີ່ Excel ເລີຍ. ໂອເຄ ຕົວນີ້ຂ້ອຍໄດ້ສ້າງໄວ້ແລ້ວເນາະ, ຂ້ອຍໄດ້ພິມປະໄວ້ແລ້ວ, ມີແຕ່ຂ້ອຍຈະມາຄິດໄລ່ເລີຍ. ສຳລັບຜູ້ໃດທີ່ຍັງບໍ່ມີກໍສ້າງໄປກ່ອນເນາະ ແລ້ວຈຶ່ງມາເບິ່ງວິທີການຄິດໄລ່ນຳກັນ. ໂອເຄ ຂ້ອຍຈະມາຄິດໄລ່ໃຫ້ເບິ່ງເລີຍເນາະ, ຈະມີຫ້ອງລວມ, ສະເລ່ຍ ແລ້ວກໍຈັດອັນດັບທີ່. ຂ້ອຍຈະມາໄລ່ໂຕລວມນີ້ກ່ອນ. ໂອເຄ ກ່ອນອື່ນໝົດກໍຄລິກເຂົ້າທີ່ຫ້ອງທີ່ຕ້ອງການຈະຄິດໄລ່ນີ້ເນາະ, ແລ້ວກໍມາເລືອກພາສາເປັນພາສາອັງກິດ ໃສ່ເທົ່າໄປ. ຈາກນັ້ນກໍພິມຄຳວ່າ SUM ເນາະ, SUM ດັບເບິນຄລິກເຂົ້າໄປເລີຍ. ຫຼັງຈາກນັ້ນກໍມາລາກຕັ້ງແຕ່ຫ້ອງທຳອິດຫາຫ້ອງສຸດທ້າຍເນາະ, ກໍຄືຫ້ອງພາສາລາວນີ້ ຈົນມາຮອດຫ້ອງສຶກສາພົນລະເມືອງນີ້. ຫຼັງຈາກນັ້ນກໍ Enter ໂອເຄ ຈະອອກເປັນ 72. ຫຼັງຈາກທີ່ໄລ່ໄດ້ຫ້ອງທຳອິດແລ້ວ, ແລ້ວຫ້ອງຕໍ່ໆໄປແມ່ນຂ້ອຍຈະລາກລົງມາເລີຍເນາະ. ສັງເກດເບິ່ງເມົານີ້ເນາະ ເປັນໄມ້ບວກສີຂາວໂຕໃຫຍ່ເນາະ, ແລ້ວມາແຕະໃຫ້ມັນເປັນໄມ້ບວກສີດຳໂຕນ້ອຍນີ້ ແລ້ວຄລິກຄ້າງລາກລົງມາເລີຍ. ໂອເຄ ມັນຈະໄລ່ໃຫ້ເຮົາໂອໂຕ້ເລີຍເນາະ, ສັງເກດເບິ່ງເນາະ ສີຟ້າໂຕນີ້ເນາະ ມັນຈະໄລ່ມາປຶບ ໂຕນີ້ ໂຕທີສອງນີ້ມັນກໍຈະໄລ່ມາປຶບ ໂຕທີສາມນີ້ກໍຈະໄລ່ມາປຶບ. ໂອເຄ ຖືວ່າໄດ້ແລ້ວເນາະ ສຳລັບໂຕລວມ. ເຮົາຈະເບິ່ງໂຕສະເລ່ຍ, ໂຕສະເລ່ຍກໍຄືສູດໂຕນີ້ເນາະ average ນີ້ ເອົາເທົ່າໄປກັບ average. ໂອເຄ ສັງເກດເບິ່ງມັນຈະໂຊມານີ້ ກໍດັບເບິນຄລິກເອົາເລີຍກໍໄດ້, ດັບເບິນຄລິກເອົາ. ຫຼັງຈາກນັ້ນກໍມາເລືອກຫ້ອງທີ່ເຮົາຕ້ອງການສະເລ່ຍອອກມາເລີຍ. ໂອເຄ ຕັ້ງແຕ່ຫ້ອງທຳອິດຫາຫ້ອງສຸດທ້າຍຄືເກົ່າເນາະ, ຫ້ອງຄະແນນຫັ້ນ ພາສາລາວຈົນຮອດລາວສຶກສານີ້. ຈາກນັ້ນກໍ Enter. ໂອເຄ ຄືກັນເລີຍເນາະ, ວິທີກໍລາກລົງມາເລີຍຄືເກົ່າ. ໂອເຄ ເຮົາໄດ້ຕົວລວມແລ້ວກໍຕົວສະເລ່ຍແລ້ວ, ແລ້ວນີ້ເຮົາຈະມາຕໍ່ກໍຄືຈັດອັນດັບທີ່ເນາະ, ຈັດອັນດັບທີ່ວ່າຜູ້ໃດຈະໄດ້ເປັນທີໜຶ່ງ ທີສອງເນາະ. ຕາມເຮົາເບິ່ງຜ່ານໆນີ້ ມັນມີໜ້ອຍ ຈັ່ງຊີ້ເຮົາເບິ່ງກໍໄດ້ຢູ່. ຄົນທີ່ໄດ້ຫຼາຍທີ່ສຸດກໍຄື 9 ຈຸດນີ້, ຜູ້ນີ້ຕ້ອງເປັນທີໜຶ່ງແນ່ນອນ. ແລ້ວບັດນີ້ມາອີກ 8 ຈຸດບໍ່ມີ, 7 ຈຸດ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 , ມັນຕ້ອງມີຜູ້ໃດຜູ້ໜຶ່ງໄດ້ເປັນທີສອງນີ້ 7.1 ນີ້ 7.7. ມັນຍາກເນາະທີ່ເຮົາຕ້ອງມາຈັດ, ເຮົາຕ້ອງໃຊ້ສູດມັນຈຶ່ງຈະໄວກວ່າ. ໂອເຄ ສຳລັບການຈັດອັນດັບທີ່ກໍຄືຕົວນີ້ເນາະ, ຕົວທີສາມນີ້. ການຈັດອັນດັບທີ່ນີ້ແມ່ນເຮົາຈະໃຊ້ສູດຕົວນີ້, ສູດ rank RANK ນີ້ເນາະ. ໂອເຄ ກ່ອນອື່ນໝົດກໍຄລິກໃສ່ຫ້ອງທີ່ເຮົາຕ້ອງການຈະຄິດໄລ່ຫັ້ນແຫຼະ, ໃສ່ເທົ່າເຂົ້າໄປ rank RANK ເນາະ, ສັງເກດຢູ່ລຸ່ມສຸດນີ້ເນາະ, ດັບເບິນຄລິກໃສ່ມັນ. ຫຼັງຈາກນັ້ນມາຄລິກໃສ່ຫ້ອງສະເລ່ຍບາດໜຶ່ງ ແລ້ວກໍໃສ່ຈຸດຈ້ຳ. ຫຼັງຈາກນັ້ນກໍໃຫ້ມັນເລືອກຕັ້ງແຕ່ຜູ້ທຳອິດຫາຜູ້ສຸດທ້າຍເລີຍເນາະ, ເພື່ອຈະຈັດອັນດັບທີ່ໃນຊ່ວງຂອງພວກນີ້ເນາະ, ຜູ້ທີໜຶ່ງຫາຜູ້ທີເກົ້ານີ້ ວ່າຜູ້ໃດທີ່ໄດ້ຄະແນນສູງສຸດ ຜູ້ນັ້ນກໍຈະໄດ້ທີໜຶ່ງ ປະມານນັ້ນເນາະ. ມັນຈະມາ select ເອົາຈັ່ງຊີ້. ໂອເຄ ຫຼັງຈາກນັ້ນກໍ Enter. ໂອເຄ ສຳລັບໂຕຈັດອັນດັບທີ່ນີ້ເນາະ ມັນຈະຕ່າງຈາກສອງອັນນີ້ໜ້ອຍໜຶ່ງ, ເຮົາບໍ່ສາມາດທີ່ຈະລາກລົງມາຈັ່ງຊີ້ໄດ້ເລີຍເນາະ, ຄັນລາກແລ້ວມັນຈະເຄື່ອນເນາະ. ເຮົາຕ້ອງມາໃສ່ກະແຈໃຫ້ມັນກ່ອນ, ກໍຄືດັບເບິນຄລິກເຂົ້າໄປ, ຫຼັງຈາກນັ້ນມາຄລິກໃສ່ໂຕນີ້ເນາະ ໂຕທີ່ເຮົາເລີ່ມລາກແຕ່ຜູ້ທີໜຶ່ງຫາຜູ້ສຸດທ້າຍເນາະ ແລ້ວກົດ F4 ໃນຄີບອດເພື່ອໃສ່ລັອກໃຫ້ມັນ. ໂຕນີ້ຄືກັນ ກົດ F4 ໃຫ້ມັນ ຈາກນັ້ນກໍ Enter. ໂອເຄ ຈາກນັ້ນກໍລາກລົງມາໄດ້ເລີຍ. ໂອເຄ ກໍຖືວ່າໄດ້ແລ້ວເນາະ. ທີໜຶ່ງເປັນຜູ້ນີ້ ທີສອງເປັນຜູ້ນີ້ໄດ້ 7.73 ເນາະ. ທີສອງຜູ້ນີ້ກໍ 7.73 ຄືກັນ ໄດ້ທີສອງນຳກັນ. ບັດນີ້ທີສາມມັນກໍບໍ່ມີ ມີທີສອງສອງຄົນລະ ມັນກໍມາຕໍ່ທີສີ່ຈັ່ງຊີ້ໄວ້ເນາະ. ມີຫຼາຍໆຄົນມັນກໍຈະຕໍ່ໆໄປຈັ່ງຊີ້ເນາະ. ໂອເຄ ສຳລັບຄລິບນີ້ເນາະ ກໍຈະຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມຊ່ອງຢູທູບໂຮງຮຽນໄອທີ ແລ້ວກໍເຟສບຸກໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆ.